ສະບາຍດີ, ຂ້າພະເຈົ້າ ບົວວັນ ໄຊຍະຄາມ. ເຊິ່ງອະດີດຂ້າພະເຈົ້າເປັນນັກສຶກສາຢູ່ທີ່ຄອມເຊັນເຕີເນາະ. ເຊິ່ງຕອນນັ້ນເນຍ ຂ້າພະເຈົ້າຮຽນສາຂາບໍລິຫານທຸລະກິດພາສາອັງກິດ, ເຊິ່ງເປັນສາຂາທີ່ດີຫຼາຍ ແລ້ວຫຼາຍໆຄົນກໍຢາກໄປຮຽນ. ຂ້າພະເຈົ້າມີຄວາມຮູ້ສຶກພູມໃຈ ແລະ ຄອບຄົວກໍຫວັງວ່າຈະໄດ້ເປັນຕົວແທນຂອງຄອບຄົວ ທີ່ຈະຕ້ອງຮຽນເອົາເກດດີໆ, ຮຽນສູງໆ ແລ້ວຄາດຫວັງວ່າຈົບໄປມື້ໜຶ່ງຈະໄດ້ເປັນເຈົ້າເປັນນາຍ. ມີຄົນແນະນຳຂ້າພະເຈົ້າມາຮູ້ຈັກຄຳວ່າທຸລະກິດ. ແລກໆເນຍ ຂ້າພະເຈົ້າບໍ່ເຄີຍຄິດທີ່ຄິດວ່າຕົວເອງຈະມີທຸລະກິດເປັນຂອງຕົວເອງ, ເພາະມອງເຫັນວ່າຕົ້ນທຶນຂອງເຮົາເນຍບໍ່ສາມາດທີ່ຈະໄປສູ້ກັບການທີ່ລົງທຶນ ຫຼື ເຮັດທຸລະກິດໄດ້. ແຕ່ມີໝູ່ບອກວ່າ ເຮີ້ຍ ມັນມີທຸລະກິດໜຶ່ງທີ່ເຮົາເນຍບໍ່ຕ້ອງຮຽນຈົບ ຫຼື ຍັງບໍ່ທັນຮຽນຈົບເນຍ ເຮົາສາມາດທີ່ຈະຈັດເວລາຕົວເອງເຂົ້າໄປສຶກສາທຸລະກິດນີ້ ແລ້ວເຮັດທຸລະກິດນີ້ໄດ້ ແລ້ວມື້ໜຶ່ງສາມາດທີ່ຈະໃຫ້ເຮົາລວຍໄດ້. ຫຼັງຈາກນັ້ນຂ້າພະເຈົ້າກໍຈຳແມ່ນຢຳນະ, ຂ້າພະເຈົ້າກໍໄດ້ເຂົ້າໄປສຶກສາ. ພໍໄປສຶກສາປຶບເນຍ ສຶກສາໄປສຶກສາມາ ເຂົ້າຝຶກອົບຮົມຫຼາຍຮອບ, ຂ້າພະເຈົ້າກໍເລີຍເຂົ້າໃຈວ່າ ໂອ້ ມັນເປັນທຸລະກິດເຄືອຂ່າຍນີ້ເອງ. ພໍມາເຂົ້າໃຈແບບນີ້ປຶບເນຍ ຂ້າພະເຈົ້າເອງກໍເລີຍໄດ້ຕັດສິນໃຈລົງເລິກສຶກສາເຂົ້າໄປ ໂດຍການທີ່ເອົາຊີດີໄປຟັງເນາະ, ຮຽນຮູ້ຢ່າງຕໍ່ເນື່ອງ ແລະກະໄດ້ລົງມືວາງແຜນກັບທີມ ເພື່ອທີ່ຈະຕ້ອງອອກໄປແນະນຳ, ອອກໄປສ້າງເຄືອຂ່າຍ, ຈຶ່ງເຮັດໃຫ້ເຄືອຂ່າຍຂອງຂ້າພະເຈົ້ານີ້ເຕີບໂຕຢ່າງຕໍ່ເນື່ອງ ຈົນເປັນຮູບເປັນຮ່າງຂຶ້ນມາເນາະ. ພໍເຄືອຂ່າຍເຕີບໂຕແລ້ວເນາະ, ຍອດທຸລະກິດກໍເລີ່ມເຕີບໂຕຂຶ້ນມາຕາມ, ກໍເລີຍເຮັດໃຫ້ເຮົາມີຜົນພວງຂອງຄວາມສຳເລັດ. ເຊິ່ງຂ້າພະເຈົ້າເຮັດແບບນີ້ຕໍ່ເນື່ອງດ້ວຍກັນຢູ່ 4 ປີເທົ່ານັ້ນ, ເຮັດໃຫ້ຂ້າພະເຈົ້າມີລາຍໄດ້ກັບທຸລະກິດເຄືອຂ່າຍເນຍ ເດືອນໜຶ່ງ 100 ກວ່າລ້ານກີບ. ກໍເລີຍເຮັດໃຫ້ຊີວິດຂອງເຮົາເນຍປ່ຽນຈາກໜ້າມືເປັນຫຼັງມືເລີຍ. ເຊິ່ງທຸລະກິດເຄືອຂ່າຍເນາະ ຈຶ່ງຄັງເຊັນເນຍ ສາມາດເຮັດໃຫ້ຂ້າພະເຈົ້າເນຍ ມີຝັນທີ່ເປັນຈິງ. ຖ້າມື້ນີ້ທ່ານເອງຕ້ອງການຢາກຈະມີອິດສະຫຼະພາບໂດຍແທ້ຈິງ, ໃຫ້ທ່ານເອົາເວລາ ແລະ ແຮງຂອງທ່ານເນຍ ໄປສ້າງຊັບສິນ. ມື້ໜຶ່ງຫາກຊັບສິນທ່ານເຕີບໂຕແລ້ວ, ທ່ານຈະເຈີຄຳວ່າອິດສະຫຼະພາບ ເໝືອນກັບຂ້າພະເຈົ້າເນາະ. ສະນັ້ນຝາກໄວ້ກັບທຸກຄົນເນາະ, ໂອກາດດີຄົນໂຊກດີເທົ່ານັ້ນຈຶ່ງຈະເຫັນ, ແຕ່ຖ້າເປັນຄົນໂຊກຮ້າຍເຖິງຈະເຫັນກະເມີນເສີຍ. ຂໍໃຫ້ທຸກຄົນເປັນຄົນໂຊກດີກໍແລ້ວກັນເນາະ, ແລ້ວເຈີກັນໃນໂອກາດໜ້າ.